ສະບາຍດີເນາະພີ່ນ້ອງເນາະ, ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າພີ່ນ້ອງ. ຄລິບນີ້ຊິບໍ່ໄດ້ພາພີ່ນ້ອງມາຖ່າຍຢູ່ທົ່ງໄຮ່ທົ່ງນາຄືເກົ່າເນາະພີ່ນ້ອງ, ແຕ່ຄລິບນີ້ເຮົາຊິພາພີ່ນ້ອງໄປທຳງານທີ່ເກົາຫຼີເນາະ. ເຮົາກະແລ່ນເອກະສານ ເຮົາກະລົງຄລິບໃຫ້ພີ່ນ້ອງໄດ້ເບິ່ງເນາະ ຄລິບທີ່ແລ້ວ. ດຽວຊິແປະຕົວ i ໄວ້ຕົງນີ້ເນາະ. ເຮົາລົງຄລິບທີ່ແລ້ວແລ່ນເອກະສານປະມານ 3-4 ເດືອນແລ້ວເດ້ພີ່ນ້ອງເນາະ. ແຕ່ມື້ນີ້ເປັນວັນທີ 16 ເດືອນ 3 ປີ 2026 ເນາະ, ເຮົາຊິໄດ້ເດີນທາງໄປທີ່ວຽງຈັນພີ່ນ້ອງ. ຕອນນີ້ເຮົາຢູ່ທີ່ເມືອງຈຳປາສັກເນາະ, ເມືອງຈຳປາສັກ ແຂວງຈຳປາສັກ. ແລ້ວເຮົາກໍຊິໄປຢູ່ວຽງຈັນປະມານ 2 ມື້ພີ່ນ້ອງ, ແລ້ວເຮົາຈັ່ງຊິໄດ້ອອກເດີນທາງໄປທຳງານທີ່ເກົາຫຼີເນາະ. ມັນກໍເປັນປະສົບການແລກຂອງເຮົາທີ່ຊິໄດ້ໄປທຳງານຢູ່ຕ່າງປະເທດເນາະ, ເຖິງວ່າໄກແຫຼະພີ່ນ້ອງເນາະ. ປົກກະຕິເຮົາກໍຊິເຄີຍໄປທຳງານຢູ່ແຕ່ທາງຝັ່ງໄທພີ່ນ້ອງ, ມັນກໍໃກ້ຊິດຕິດກັນພີ່ນ້ອງເນາະ, ແຕ່ນີ້ມັນຂ້າມຫຼາຍປະເທດ ເປັນຄັ້ງແລກເນາະ. ເປັນຈັ່ງໃດກໍສູ້ໆນຳກັນເນາະ, ອ້າຍນ້ອງທີ່ໄປນຳກັນ ໄປນຳກັນກໍປະມານ 80-90 ຄົນພຸ້ນແຫຼະເນາະພີ່ນ້ອງເນາະ, ຖືວ່າຫຼາຍຢູ່. ເປັນຈັ່ງໃດກໍສູ້ໆພີ່ນ້ອງ, ຫາປະສົບການໃໝ່ເນາະ, ເພື່ອເຮົາຊິໄດ້ຄວາມຮູ້ມາເຮັດທາງບ້ານເຮົາແດ່ ຫຼືວ່າເຮົາກໍເພື່ອໄປຫາເງິນຫາຫຍັງເນາະພີ່ນ້ອງ. ເພາະວ່າເສດຖະກິດທາງບ້ານເຮົາກໍບໍ່ຄ່ອຍດີ ກໍເລີຍໄດ້ອອກເດີນທາງເນາະ. ສ່ວນຄລິບນີ້ເຮົາຊິພາພີ່ນ້ອງເດີນທາງຈາກຈຳປາສັກເລີຍເນາະ ຈົນຮອດນະຄອນຫຼວງວຽງຈັນ. ແລ້ວຄລິບຕໍ່ໄປເຮົາຊິເຮັດຄລິບແບບເດີນທາງແຕ່ວຽງຈັນໄປຕໍ່ທີ່ເກົາຫຼີອີກເນາະ ວ່າມັນຊິເປັນແນວໃດເນາະ. ໄປເນາະ, ກ່ອນໄປຮັບຊົມກໍຢ່າລືມຝາກກົດໄລເນາະ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ້ານນາ Channel ເດີພີ່ນ້ອງ, ເພື່ອມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເຮົາໄປກໍໄລຍະປະມານ 7-8 ເດືອນນະພີ່ນ້ອງເນາະ, ແລ້ວເຮົາກໍຊິໄດ້ມາພໍ້ກັນຢູ່ບ້ານ ແລ້ວກໍຖ່າຍຄລິບບ້ານໆໃຫ້ພີ່ນ້ອງໄດ້ເບິ່ງອີກ. ແຕ່ຕອນນີ້ເຮົາຊິໄປສູ້ງານທາງນັ້ນກ່ອນເນາະ ວ່າຊິເປັນແນວໃດ ກໍຝາກພີ່ນ້ອງຕິດຕາມເບິ່ງນຳກັນເນາະ. ດຽວເຮົາຊິອັບເດດໃຫ້ພີ່ນ້ອງໄດ້ເບິ່ງເລື້ອຍໆພີ່ນ້ອງ, ທາງເຟສບຸກ ທາງຢູທູບເນາະ, ເຮົາກໍຊິອັບເດດໃຫ້ພີ່ນ້ອງໄດ້ເບິ່ງ. ໄປເນາະພີ່ນ້ອງ, ໄປອອກເດີນທາງໄປນຳກັນເລີຍວ່າຊິເປັນແນວໃດ. ໄປ. ເອົາເນາະພີ່ນ້ອງເນາະ, ຕອນນີ້ເຮົາກໍອອກເດີນທາງແລ້ວພີ່ນ້ອງ. ບັນຍາກາດຍາມເຊົ້າໆເນາະ, ເຮົາຊິໄປຂຶ້ນລົດຢູ່ປາກທາງພີ່ນ້ອງເນາະ. ເສັ້ນທາງບ້ານເຮົາກໍຊິປະມານນີ້ພີ່ນ້ອງເອີຍ, ເປັນເສັ້ນທາງດິນແດງ, ເຮົາກໍຊິລໍລົດໂດຍສານບ້ານເຮົາພີ່ນ້ອງ. ເອົາເນາະ, ຕັດພາບມາຕອນນີ້ ນີ້ບັນຍາກາດບ້ານເຮົາພີ່ນ້ອງເອີຍ, ຍາມ 6 ໂມງເຊົ້າເນາະ, ບັນຍາກາດດີໆພີ່ນ້ອງເອີຍ. ເຮົາຂີ່ອອກມາລໍລົດພີ່ນ້ອງ. ຕອນນີ້ເຮົາກໍນັ່ງລໍລົດໄປ ຂຶ້ນໄປເມືອງປາກເຊພີ່ນ້ອງເນາະ, ແຂວງຈຳປາສັກ. ມາເບິ່ງນຳກັນນີ້, ຈັງຫວະນີ້ລົດກໍມາພໍດີພີ່ນ້ອງ. ນີ້ລົດບ້ານເຮົາກໍຊິປະມານນີ້, ທາງຂີ້ໄງ່ກໍໄງ່ກຸ້ມເລີຍ. ຕອນນີ້ກໍເປັນປ່າເຂົ້າເນາະພີ່ນ້ອງ, ທາງບ້ານເຮົາເຮັດນາແຊງນາປັງວ່າຊັ້ນພີ່ນ້ອງເອີຍ. ນີ້ຈັງຫວະນີ້ຂີ້ຝຸ່ນໄງ່ງອງເລີຍບ້ານເຮົາ, ບ້ານເຮົາກໍສ່ຳບ້ານເຮົານີ້ແຫຼະພີ່ນ້ອງ. ເຖິງບ້ານເຮົາຊິນອກ ຫຼືວ່າແນວໃດ ມັນກະແບບຄວາມສຸກ ຫຼືວ່າຄວາມຊົງຈຳເກົ່າໆ ກະຢູ່ບ້ານເຮົານີ້ແຫຼະພີ່ນ້ອງ. ນີ້ມາແລ້ວພີ່ນ້ອງ, ລົດບ້ານເຮົາເນາະ, ລົດໂດຍສານບ້ານເຮົາ. ເອົາເນາະ, ຈັງຫວະນີ້ເຮົາກະໄດ້ຂຶ້ນລົດພີ່ນ້ອງ. ນີ້ເບິ່ງລົດໂດຍສານບ້ານເຮົາ ຄ້າຍໆກັບພີ່ນ້ອງຢູ່ທາງຝັ່ງໄທຢູ່ວ່າເນາະ. ເປັນຈັ່ງໃດກໍຝາກຄອມເມັນໄວ້ເດີພີ່ນ້ອງ. ຈັງຫວະນີ້ເນາະ ເຮົາກໍຂຶ້ນລົດໂດຍສານມາແລ້ວພີ່ນ້ອງນີ້ ຫຼືວ່າຢູ່ທາງຝັ່ງໄທກໍຊິເອີ້ນວ່າລົດສອງແຖວເນາະພີ່ນ້ອງ. ນີ້ເຮົາກໍຊິອອກເດີນທາງກັນເລີຍພີ່ນ້ອງ. ໄປ ຢູ່ດີມີແຮງ ປີໜ້າຜ້າໃໝ່ ດຽວເຮົາມາເຈີກັນອີກຄັ້ງພີ່ນ້ອງ ບ້ານເຮົາເນາະ. ດຽວເຮົາຊິຖ່າຍຄລິບຫາປູຫາປາຢູ່ໄຮ່ຢູ່ນາໃຫ້ພີ່ນ້ອງໄດ້ເບິ່ງເນາະ. ແຕ່ຕອນນີ້ໄປເບິ່ງເຮົາໄປເກົາຫຼີເນາະ ວ່າຊິເປັນແນວໃດພີ່ນ້ອງ. ບັນຍາກາດຊິເປັນແນວໃດ ດຽວເຮົາຊິຖ່າຍໃຫ້ພີ່ນ້ອງລົງເບິ່ງເລື້ອຍໆພີ່ນ້ອງ. ເຮົາເນາະ ຕັດພາບມາຕອນນີ້ບໍ່ເວົ້າຫຼາຍຢ່າງພີ່ນ້ອງ ເຮົາກໍຮອດບໍລິສັດຈັດຫາງານເນາະ ຈັດຫາງານທີ່ເຮົາໄປທຳງານຢູ່ເກົາຫຼີຫັ້ນເດ້ພີ່ນ້ອງເນາະ. ເຮົາໄປນຳບໍລິສັດພີ່ນ້ອງ ໄປວຽກລະດູການເນາະ 5 ຫາ 8 ເດືອນພີ່ນ້ອງ. ເປັນຈັ່ງໃດກໍຝາກພີ່ນ້ອງຕິດຕາມຮັບຊົມຕອນຕໍ່ໄປເດີພີ່ນ້ອງເນາະ ວ່າເຮົາຊິໄປຖ່າຍຢູ່ພຸ້ນວ່າຊິເປັນແນວໃດເນາະ. ນີ້ຕອນນີ້ເຮົາກໍຝຶກອົບຮົມກ່ອນເຮົາຊິອອກເດີນທາງພີ່ນ້ອງ ກັບທີມງານ. ເຂົາເຈົ້າກໍເອົາແຕ່ແບບເອົາຜູ້ຊາຍເນາະພີ່ນ້ອງເນາະ ຮອບນີ້ບໍ່ມີຜູ້ຍິງພີ່ນ້ອງ. ສຳລັບທ່ານໃດຢາກໄປສະໝັກກໍສາມາດໄປສະໝັກໄດ້ເນາະ ເພາະວ່າເພິ່ນຍັງຮັບຄົນເລື້ອຍຢູ່ພີ່ນ້ອງ. ເອົາເນາະ ຕອນນີ້ພໍ່ແມ່ອ້າຍເອື້ອຍນ້ອງເນາະ ເຂົາກໍມາແບບສັ່ງລາກັນ ລູກເມຍເນາະ ກໍມາບອກລາກັນວ່າຊັ້ນພີ່ນ້ອງເນາະ ວ່າຊິເປັນແນວໃດພີ່ນ້ອງ. ນີ້ຈັງຫວະນີ້ເນາະ ລົດກໍມາລໍຖ້າທີມງານພວກເຮົາອອກເດີນທາງພີ່ນ້ອງ ໄປນະຄອນຫຼວງເນາະ. ຝຶກອົບຮົມປະມານສອງສາມມື້ ແລ້ວເຮົາກໍເດີນທາງໄປທາງ ສສ ເກົາຫຼີເນາະ. ນີ້ ຕອນນີ້ລົດຊິອອກແລ້ວພີ່ນ້ອງ. ບັນຍາກາດຍາມແລງພີ່ນ້ອງ 6 ໂມງແລງເນາະ. ມາຮັບຊົມໄປພ້ອມໆກັນພີ່ນ້ອງ ວ່າຊິເປັນແນວໃດເນາະ ບັນຍາກາດຂອງທີມງານພວກເຮົາ.